ທີ່ໄປທີ່ມາຂອງຜົວຫັ້ນ ໄປຈັ່ງໃດມາຈັ່ງໃດ ຄືວ່າໄດ້ເປັນແມ່ລ້ຽງດ່ຽວ? ໂອ້ ອັນນີ້ກະເລື່ອງຄອບຄົວເນາະ ກະຫຼາຍໆຄົນເນາະ ບາງເທື່ອກະອາດຈະເປັນ FC ກະຖາມຫຼາຍຄົນຢູ່ເນາະວ່າ ແມ່ຍາຍ ມາຕອນນີ້ເຮົາກໍພ້ອມແລ້ວເນາະທຸກຄົນ ແລະກະແຈລົດກໍພ້ອມ ຈະໄປຫາຜູ້ສາວ. ເອົາ ໄປນຳກັນເລີຍ ໄປນຳກັນ ໄປນຳກັນ. ແມ່ອຳກໍຈະໃຫ້ເບິ່ງຫົນທາງທີ່ຈະໄປເນາະ ໄປພຸ້ນ. ກະຂັບລົດໄປນຳ ຖ່າຍຄລິບໄປນຳ ອັນ ລົດກໍແຊງໜ້າແຊງຫຼັງຢູ່. ປາໂທ້ ຄວາຍໃຜນໍ ຫຼາຍໂຕແທ້. ແຖວນີ້ກໍຄືຂົວນ້ຳເຄັມທ່າງ່ອນເນາະ ຢູ່ລຸ່ມຫັ້ນນ້ຳມັນເຄັມໆ ປານນ້ຳທະເລເດີພີ່ນ້ອງ ໂຄດເຄັມເລີຍນ້ຳ. ແມ່ອຳເຄີຍໄປແລ້ວ ແມ່ອຳບໍ່ເຊື່ອ ແລ້ວແມ່ອຳໄປແຈະຊີມລອງເບິ່ງ ເຄັມໆ. ເອົາ ພີ່ນ້ອງ ຕອນນີ້ແມ່ອຳກໍມາຮອດບ້ານແມ່ລ້ຽງດ່ຽວແລ້ວເນາະ. ດຽວເຮົາຈະໄປສຳພາດວ່າແມ່ລ້ຽງດ່ຽວນີ້ ລ້ຽງດ່ຽວ ຜົວໄປຈັ່ງໃດເນາະ ໄປຈັ່ງໃດມາຈັ່ງໃດ ຜົວຕາຍຫຼືຜົວປະ. ເອົາມາເບິ່ງເນາະ ເຮືອນຂອງເພິ່ນກະສ່ຳນີ້ແຫຼະພີ່ນ້ອງເນາະ ທຸກຍາກລຳບາກປາກໝອງເນາະ ເປັນແມ່ລ້ຽງດ່ຽວ. ຢູ່ໃສນໍ ແມ່ແກ້ວ? ໂອ້ ສະບາຍດີ. ໂອ້ຍ ງາມແທ້ນໍ ມາ ບໍ່ໄດ້ເຫັນດົນ ບໍ່ບອກເລີຍເນາະ ບໍ່ໄດ້ເຫັນດົນ ຄືວ່າຜູ້ງາມແທ້ນໍ ວ່າ ງາມວ່າຊັ້ນ ຫາກະອາບນ້ຳແລ້ວວ່າງາມວ່າຊັ້ນ. ມື້ນີ້ຈະມາ ມາຫຼິ້ນຫວາ? ຈະມາຫຼິ້ນ ຈະມາຫຼິ້ນນ້ຳ ແລ້ວກໍຈະມາຖາມຂ່າວຖາມຄາວ ຈະມາຖາມເລື່ອງລາວ ຈະມາຖາມເລື່ອງລາວ ອັນ ກໍຮູ້ກັນດົນແລ້ວ ແຕ່ວ່າກໍບໍ່ເຄີຍຖາມເນາະ. ໂອ້ ຈະຖາມວ່ານະ ຖາມເລື່ອງຫຍັງ? ເປັນຫຍັງຄືວ່າ ເຈົ້າຄືວ່າໄດ້ເປັນແມ່ລ້ຽງດ່ຽວ? ຢາກຮູ້ອັນກົກປາຍສາເຫດ. ໂອ້ ມາຖາມວ່າ ແມ່ແກ້ວເປັນແມ່ລ້ຽງດ່ຽວໄດ້ແນວໃດວ່າຊັ້ນ ແມ່ນເນາະ. ແມ່ນໆໆໆ. ໂອ້ ລອງເວົ້າເບິ່ງດູ ອັນການເປັນແມ່ລ້ຽງດ່ຽວຂອງເຈົ້ານີ້ ມັນທີ່ໄປທີ່ມາມັນເປັນແນວໃດ? ໂອ້ ຄັນວ່າເວົ້າເລື່ອງໃນການເປັນແມ່ລ້ຽງດ່ຽວນີ້ ມັນກໍເປັນຈຸດທີ່ລຳບາກທີ່ສຸດເນາະ ທຸກຄົນເນາະ. ຊີວິດຄູ່ແຕ່ລະຄົນເນາະ ທີ່ວ່າເປັນຊີວິດຄູ່ເນາະ ມັນກໍຈະບໍ່ແນ່ບໍ່ນອນເນາະທຸກຄົນ ບໍ່ແນ່ນອນວ່າຊັ້ນຊະ.